ສະບາຍດີພີ່ນ້ອງເພື່ອນເຟສ ເພື່ອນຢູທູບ ຫຼືວ່າເພື່ອນຕິກຕັອກ. ອັນນີ້ແມ່ນນົກໄກ່ນາ ງາມຫຼາຍ ຍ່າງຕາມຈອກຕາມແໜ. ອັນນີ້ແມ່ນໜອງບົວ ແຕ່ເພິ່ນຫາກອັນ ແບບວ່າມາຍາມເຊົ້າໜອງບົວນີ້ ເພາະຕອນແລງມັນຍຸບດອກບົວ. ທີ່ອຳເພີຈະຕຸລັດ ຈັງຫວັດໄຊຍະພູມ ງາມຫຼາຍ. ແຕ່ສະໄໝແຕ່ກ່ອນຫັ້ນເປັນທົ່ງນາ ເປັນທົ່ງນາ ແລ້ວກໍຫຼາຍຕຳບົນທີ່ມາຮ່ວມກັນເຮັດໄຮ່ເຮັດນາ ລ້ຽງງົວລ້ຽງຄວາຍ ຢູ່ຕາມອັນ ແລ້ວຕໍ່ມາເພິ່ນເຮັດເປັນໜອງ ແລ້ວເພິ່ນລະເຮັດຄູກັ້ນນ້ຳ ຄູກັ້ນນ້ຳຢູ່ເບື້ອງນີ້ ແລ້ວມາຕໍ່ມາເປັນບຶງ. ເພິ່ນເອີ້ນບຶງ. ນ້ຳນີ້ເລິກຫຼາຍ ທາງກາງນີ້ມີປະມານ 4-5 ແມັດ ຄວາມເລິກ. ສະນັ້ນເພິ່ນເອົາ ຊາວບ້ານຈຶ່ງພາກັນນັ້ນ ເອົາໄມ້ທີ່ຢູ່ທາງລົດໄຟເກົ່າມາເຮັດ ມີແຕ່ໄມ້ແຄນ ໄມ້ດູ່ ໄມ້ແຂງໆ ຊາວບ້ານຊ່ອຍກັນເອງທີ່ເຮັດສ້າງ. ໂອ້ ອັນນີ້ມີປາ ເພິ່ນດຶງເຂົ້າມາປາ ໂຕປາລອຍນ້ຳ ບໍ່ເຫັນ ກໍເຫັນຢູ່ປາ. ໄທບ້ານ ຊາວບ້ານຊຸມຊົນໄດ້ມາຫາປານີ້ລ້ຽງອາຊີບ ມີປາຂາວ ປາຫຼາຍແນວ ລ້ຽງຊີບ ເອົາໄປຂາຍຕາມຕະຫຼາດ ຕາມທ້ອງ ຕາມໃນເມືອງ. ນີ້ເປັນສະພານແບບທີ່ວ່າ ໂອ້ ຍັງບັກຍາວໆ ຄິດວ່າໃກ້ ບໍ່ໄດ້ໃກ້ເດ້ນີ້ ຍ່າງຈົນສຸດ. ລວງອ້ອມຕາມຫົນທາງນີ້ ເປັນທາງອ້ອມນີ້ 9 ກິໂລແມັດ ລວງອ້ອມ. ອັນນີ້ແມ່ນປາກະເດີດບໍ່ ເບິ່ງ ບໍ່ ປາສະລິດ. ນີ້ແມ່ນປາສະລິດ ສວຍງາມ. ເອົາ ດຶງອອກດຶງເຂົ້າ ເພາະວ່າມັນກໍບໍ່ເຫັນດີປານໃດ. ລົມກໍພັດເຢັນດີ. ສຳລັບເງິນ ສວຍໂອກາດເລາະມື້ນີ້ ເລາະຕາມສະພານ. ຖ້າວ່າຍາມມື້ໃດບໍ່ມີລົມ ເຂົາເຈົ້າຈະມີເຮືອບໍລິການອອກໄປ ອອກມາຊົມມັນ ອອກໄປຊົມດອກບົວ ງາມດີ. ຖ່າຍອອກໄກໆໜ້ອຍໜຶ່ງ. ໂອ້ ບໍ່ໄດ້ນ້ອຍເດ້. ເອົາໄວ້ວິວ ໄວ້ຄລິບໜ້າເນາະ ເພາະວ່າສິ່ງທີ່ງາມແຫ່ງໜຶ່ງ. ໂອເຄ ບາຍບາຍ.